ດີ, ພໍ້ກັບພໍ່ເຕື້ອຍຄົນບ້ານນາອີກແລ້ວພີ່ນ້ອງ. ອັນນີ້ກໍຊິມາຣີວິວສຸມ ມາອະທິບາຍໃຫ້ລູກຄ້າຮູ້ເນາະ. ສ່ວນສຸມໂຕນີ້ແຫຼະ ຂະໜາດມັນກໍສ່ຳນີ້, ລວງສູງຂອງຕີນນີ້ແມ່ນ 30 ຊັງຕີແມັດພີ່ນ້ອງ. ໂຕນີ້ໂມດສຸມມັນຕັ້ງແນວນີ້ເດີ ໂຕນີ້ເດີ. ສຸມໂຕນີ້ຂັງໄກ່ແມ່ລູກອ່ອນພີ່ນ້ອງເອີຍ, ຂັງເປັດນ້ອຍເນາະ. ສະໄຕນີ້ແຫຼະແມ່ນຂັງອັນ ເປັດນ້ອຍ ໄກ່ນ້ອຍ ໄກ່ແມ່ລູກອ່ອນ ເປັດແມ່ລູກອ່ອນພີ່ນ້ອງເອີຍ. ພໍ່ເຕື້ອຍຍັງກຳລັງຈັກຕອກຢູ່. ສ່ວນສຸມສູງຫັ້ນມັນກໍມີອີກຕ່າງຫາກ. ດຽວພໍ່ເຕື້ອຍສານແລ້ວ ພໍ່ເຕື້ອຍຊິສາທິດໃຫ້ເບິ່ງ. ແຕ່ວ່າສານກໍຄືກັນນີ້ແຫຼະ ແຕ່ວ່າມັນຊິສູງເນາະ. ສ່ວນສຸມໄກ່ແມ່ລູກອ່ອນນີ້ກະຖືວ່າໃຫຍ່ສຸດແລ້ວເດ້ສ່ຳນີ້. ຖ້າເຮັດໃຫຍ່ກວ່ານີ້ແລ້ວມັນຊິໂຢ້ພີ່ນ້ອງເອີຍ, ມັນຊິບໍ່ແໜ້ນເນາະ. ພໍ່ເຕື້ອຍຍັງຈັກຕອກ, ມັນຊ້າຈັກຕອກພີ່ນ້ອງເອີຍ. ສານນະກໍບໍ່ຍາກດອກ, ກໍບໍ່ວ່າດອກບໍ່ຍາກ. ແຕ່ເກົ່າພໍ່ເຕື້ອຍສານ ຄັນອາກາດຍາມໜາວຍາມນະ ພໍ່ເຕື້ອຍສານມື້ໜຶ່ງໄດ້ຢູ່ 12 ໜ່ວຍ. ຍາມຮ້ອນຍັງບໍ່ໄດ້ສານຈັກເທື່ອ, ຢ້ານບໍ່ໄດ້ດອກ ມັນອາກາດຮ້ອນ. ຍາມໜາວ ລົມໜາວນະ ພໍ່ເຕື້ອຍສານມື້ໆຫັ້ນໄດ້ຢູ່ 12 ໜ່ວຍ, ແມ່ນາງຊ່ອຍແດ່ ແລ້ວກະບາງເທື່ອກໍໄດ້ 15 ແຕ່ວ່າມັນກໍບໍ່ໄດ້ຄູ່ມື້ດອກພີ່ນ້ອງເອີຍ. ມັນກໍເສຍເວລາ ມາລວມກັນມັນກໍບໍ່ໄດ້ດອກ ເພາະວ່າເຮົາກໍເສຍເວລາຈັກຕອກມາກໍຫຼາຍມື້ເນາະພີ່ນ້ອງເນາະ. ແຕ່ວ່າເວົ້າເລື່ອງອັນ ສາທິດເລື່ອງພໍ່ເຕື້ອຍສານ ວ່າໝົດມື້ແຕ່ເຊົ້າຮອດຄ່ຳ ໂອໄປນຳຫັ້ນແຫຼະພີ່ນ້ອງເອີຍ ໄດ້ຢູ່ 12 ມື້ໜຶ່ງ ແຕ່ວ່າມັນບໍ່ໄດ້ຄູ່ມື້ເຫິງໆ ເຮົາໄດ້ຕອກແລ້ວເຮົາຈັ່ງໄດ້ເນາະພີ່ນ້ອງເນາະ. ເດ້ ຕອກພໍ່ເຕື້ອຍຍັງຈັກເອົາໄວ້ ແມ່ນໝົດລະຕອກ ພີ່ນ້ອງເນາະ. ຕອກພໍ່ເຕື້ອຍສານຈັກແລ້ວລະ ພໍ່ເຕື້ອຍເອົາຂຶ້ນຫ້າງໄວ້ເນາະ ເພາະວ່າຍາມນີ້ຝົນມັນຕົກເດ້ພີ່ນ້ອງເອີຍ. ໂຕນີ້ຕອກກົງມັນເດີ ຍາວໆນີ້. ສ່ວນໂຕນີ້ລະຕອກໜ່ວຍ ເອົາຂຶ້ນຮ້ານໄວ້ເຮັດເປັນຄໍເກາະພີ່ນ້ອງເອີຍ ເປັນໂຊນໃຜໂຊນມັນ. ສ່ວນໂຕນີ້ລະຕອກສານຕີນມັນເນາະພີ່ນ້ອງເນາະ. ຫວັງວ່າອັນ FC ເຮົາຜູ້ຖາມມາຄືຊິເຂົ້າໃຈເນາະ. ສ່ວນສະໄຕໂມດສຸມ ແລະໂມດໃຜໂມດມັນພີ່ນ້ອງເອີຍ. ອັນນີ້ໂມດໄກ່ແມ່ລູກອ່ອນ ໂມດເປັດນ້ອຍເດີ. ສ່ວນໂຕສູງຫັ້ນເຂົາຂັງໄກ່ຕີ ໄກ່ຊົນນະ ມັນຊິສູງກວ່ານີ້ເນາະພີ່ນ້ອງເນາະ. ໂຕນັ້ນມັນຊິມີຢູ່ 16 ກົງ ໂຕນີ້ມັນມີແຕ່ແປດກົງພີ່ນ້ອງເອີຍ. ໂຕຂັງໄກ່ຕີນະ ມັນມີ 16 ກົງເດີ. ຊິຂັງໄກ່ຕີ ຫຼື ຂັງໄກ່ລ້ຽງໄວ້ເບິ່ງ ໄວ້ໂຊ ໄວ້ຫຍັງກະແລ້ວແຕ່ເນາະພີ່ນ້ອງ. ອັນນີ້ກະຄືຊິຮູ້ແຫຼະ ບ່ອນພໍ່ເຕື້ອຍນັ່ງຈັກຕອກ ເຫຼົາຕອກເນາະພີ່ນ້ອງເນາະ. ເອົາ ມາຮອດນີ້ກະພໍ່ເຕື້ອຍຂໍພັກຄລິບໄວ້ສ່ຳນີ້ເດີພີ່ນ້ອງເດີ ໄວ້ພໍ້ກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ.